ຂ້ອຍໃຫ້ 1000 ກັບ 100,000. ໂອ້ ນ້ຳໃຈເຈົ້າໄດ໋ນີ້ ເອົາມາສົ່ງຮອດເຮືອນ. ນ້ຳໃຈຊາວນາງເພິ່ນໃຫ້ 100,000 ໄດ໋. 100 ນະ ມີແຕ່ 1000 ກັບ 60. ບໍ່ໃຊ່ ແມ່ນໆ ຂ້າໃຫ້ ຂ້າມາສົ່ງບໍ່ 100,000 ຫາ. ແມ່ນໆ ລະ ຂ້າມາສົ່ງໝໍໃຫ້ເນາະ. ພໍໃຈ ພໍໃຈ ຫອມແກ້ມໄດ້ບໍ່? ອາຍແລ້ວເດີ. ເອົາກຳໄລມັນດີກວ່າ ເຫັນວ່ານີ້ໝູ. ເອົາເນາະ ເປັນເມຍກ່ອນຈັ່ງຫອມແກ້ມ ບໍ່ໄດ້ເປັນເມຍເນາະ. ໝູກໍງາມຄືຜູ້ເຈົ້າເນາະ ເປັນແກ່ ຜູ້ສາວນ້ອຍເນາະ ຜູ້ສາວນ້ອຍມາສົ່ງໃຫ້ລາວ. ໝູກໍງາມຄືຜູ້ເຈົ້າອະ. ແມ່ນ ຖືກໃຈເລີຍເນາະ. ຂ້ອຍຄິດວ່າໝູລາວນີ້ຊິງາມຄືຜູ້ເຈົ້າລາວບໍ່ ຫຼືມາລາວງາມຄືກັນ. ຢ່າມາຈ່ອຍຄືຜູ້ເຈົ້າວ່າພໍ່ໃຫຍ່. ບາດນີ້ ຂອບໃຈ ຂອບໃຈວ່າພໍ່ໃຫຍ່ເດີ. ເຈົ້າ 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 ພໍ່ໃຫຍ່ໃຫ້ຕັ້ງ 100,000 ເພິ່ນເອົາຄຳມາສົ່ງ. ຂອບໃຈ. ເອົາເລີຍ ພໍ່ໃຫຍ່ບໍ່ໃຊ່ ຢ່າວ່າຮ້ອງອ້າຍ ບໍ່ແມ່ນບໍ່. ເປັນເມຍງາມກວ່າຂ້ອຍເນາະ. ມັນບໍ່ງາມແລ້ວຈັ່ງ ອັນ ຂ້ອຍນະບໍ່ງາມ ເຂົາຈັ່ງປະຂ້ອຍ. ຄັນຂ້ອຍງາມມັນບໍ່ມີຜູ້ປະດອກ. ໃຫ້ເມຍເຈົ້າຫັ້ນງາມກວ່າຂ້ອຍວ່າ. ເອົ້າ ຂ້ອຍໝາຍເຖິງ ມັນບໍ່ແມ່ນ ລາວໃຫຍ່ກໍແມ່ນຢູ່ແຫຼະເນາະ. ເຂົາບໍ່ພໍອົກພໍໃຈນາງເອີຍ ຈັກຊິແນວໃດແຫຼະ ເຂົາກໍບໍ່ຢູ່ນຳແຫຼະ. ແມ່ນໆ ເຮົາຄົນ ຖາມເນາະ ພໍ່ໃຫຍ່ເຮັດ ເປັນຈັ່ງໃດຈຶ່ງປະກັນ ຖາມເນາະ ສະໜາງຕາມພໍ່ໃຫຍ່ດູ. ເປັນຈັ່ງໃດຈຶ່ງປະກັນ? ໂຢ ຈັກແຫຼະ ລາວຕິຂ້ອຍ ຕິບ່ອນແນວໃດ? ຕິຈັ່ງໃດ? ເອົາກັນແລ້ວ ຕິບ່ອນໃດ? ຄັນເວົ້າແຫຼະເນາະ ມັນຫຼາຍແນວເດ້ ແນວຕິເນາະ ຕິນັ້ນ ຕິບ່ອນຢູ່ບ່ອນເຊົາ ໄຮ່ນາຕາກ້າ ຂ້ອຍກໍບໍ່ພຽງພໍນະ ເບິດຊຸອັນນັ້ນແຫຼະ. ຂີ້ໃສ່ບົກກໍຜິດ ຂີ້ໃສ່ນ້ຳກໍຜິດ. ຄັນຜິດລະຜິດໝົດບໍ່? ມີແຕ່ແນວຜິດເບິດຫັ້ນແຫຼະ ເຮັດແນວໃດຊັ້ນ? ຄັນຄົນຢາກຢູ່ນຳກັນ ວ່າພໍ່ໃຫຍ່ຍັງລວຍກວ່າຂ້ອຍເດ້ ຂ້ອຍຈົນອີ່ຫຼີ. ຈົນໄປຫຍັງ? ຂ້ອຍນີ້ບ່ອນຢູ່ນີ້ຍັງຈົນກວ່າເຈົ້າອີກ. ຂະໜາດຝົນຕົກນີ້ປຽກເບິດ ນອນຢູ່ຄູ່ມື້ ເຮົານອນຢູ່ຄູ່ມື້. ບ່ອນຢູ່ບ່ອນນອນນະປຽກ. ແມ່ນ. ເຮັດຈັ່ງຊີ້ບໍ່ໄດ້ບໍ່ນາງ? ເຮືອນຊານເຮົາ ນີ້ປຽກ ມາຢູ່ພີ້ບໍ່ໄດ້ບໍ່ເຈົ້າ? ເຮັດໃບຍົກຍ້າຍ ຂ້ອຍຊິເຮັດໃຫ້ດອກ ໃບຍົກຍ້າຍ. ຄັນວ່າສົມມຸດຄັນພໍ່ໃຫຍ່ຮັບໄດ້ກໍຊິໄປຢູ່ນຳເນາະ. ໂອ້ ກໍຮັບໄດ້ແຫຼະເນາະ. ພໍ່ໃຫຍ່ຮັກຂ້ອຍ ຄັນຢ້ານແຕ່ພໍ່ໃຫຍ່ບໍ່ຮັກຂ້ອຍເນາະ ຢ້ານຂ້ອຍກໍລວຍ ບໍ່ໄດ້ລວຍເນາະ ຈົນ. ຂ້ອຍບໍ່ໄດ້ຕິຄົນຈົນຄົນມີນະ ດຽວນີ້ຄະແນນວ່າ ແມ່ນ ຂ້ອຍເອົາໃຈຜົນກົງກັນ. ແມ່ນ. ຂີ້ຮ້າຍກໍຕາມ ງາມກໍຢ່ານາງເອີຍ ຄະແນນວ່າໃຈຢູ່ໃນກົງກັນ. ຄັນລາວຮັບຂ້ອຍໄດ້ ຂ້ອຍກໍຊິ ຄັນຊິເວົ້າວ່າອັນ ບໍ່ແມ່ນວ່າເວົ້າອັນພື້ນຂວັນເຂົາ ອັນຜູ້ທີ່ປະໄປແລ້ວດອກ. ແມ່ນ. ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ ເວົ້າລະຄືຫວງ ບັດຈັກ ມັນບໍ່ແມ່ນຫວງ. ໂດຍ. ຢາກປະ ຂ້ອຍເວົ້າແຈ້ງໂລດແຫຼະ. ໂດຍ. ຄັນຫວງນີ້ ໄປໃສບໍ່ໄດ້ ມາໃສບໍ່ໄດ້ນັ້ນ ປະບໍ່ໄດ້. ແມ່ນບໍ່ແຫຼະ? ແມ່ນ. ຕາມຄວາມຫວງນັ້ນນະ. ອັນນີ້ພັດວ່າແນວນັ້ນແນວນີ້ ຂອງຫາຂໍ້ປະຫັ້ນນະ. ແມ່ນ. ເຈົ້າຊິບໍ່ເຮັດບໍ່ຄືນັ້ນ ຄັນເອົາເຈົ້າ ບໍ່ເຮັດ ເວົ້າຄັກແນ່ບໍ່? ແມ່ນ. ສັນຍາກັນແມ່ນໄດ້ບໍ່? ສຸດວ່າຄັນເຈົ້າເອົາໃຈຂ້ອຍເນາະ ໄປນຳກັນໄປໃສໄດ້. ອັນນັ້ນແຫຼະມັນຈັ່ງເອົາບໍ່ໄດ້ນັ້ນ ເອົາບໍ່ໄດ້ຄວາມເອົາໃຈ ນີ້ຄືກັນແຫຼະ ຄັນເອົາໃຈເຂົານີ້ກໍບໍ່ໄດ້ຢູ່ ບໍ່ໄດ້ໄປ. ສົມມຸດວ່າໄປນຳກັນເນາະ ໄປຫາກິນກໍໄປນຳກັນ ອາດຈະໄປໄດ້ ເປັນໄປໄດ້ຈ້ະ. ເວົ້າແນວບໍ່ເວົ້າ ໄປຫາກິນກໍໄປນຳກັນ. ເອົາເນາະ ຜົວເມຍກັນເນາະ ໄປນຳກັນກໍໄປນຳກັນເນາະ. ໂອ້ ກໍບັດປະບັດໄປນັ້ນແຫຼະເຮີ້ຍ ບັດມັນບໍ່ຍາກບໍ່ຊ້າກໍໄປນຳກັນ. ໄປໄຮ່ໄປນາກໍໄປນຳກັນເນາະ. ໄປໄຮ່ໄປນາທຳມະດານັ້ນນະ ໄປນາ ໄປໄຮ່ໄປນາເລີຍນີ້ນາງເອີຍ. ຂ້ອຍບໍ່ເວົ້າຕາມອັນນັ້ນໄດ໋ ເວົ້າຕາມມັນເປັນນັ້ນນະ. ບັດອັນສົມມຸດວ່າລົດເຮົາລົງເນາະ ໄປເຕັງກັນໃສ່ຢູ່ໃນຂີ້ຕົມມັນ ໃນທາງຫັ້ນນະ. ແມ່ນ. ເຈົ້າກໍເຈັບ ຂ້ອຍກໍເຈັບແມ່ນບໍ່? ແມ່ນ. ຄັນກາງຄືນມັນມີແຮງແດ່ຈັກໜ້ອຍແມ່ນບໍ່? ໂດຍ. ອັນນີ້ໄດ໋ບ່ອນຄົນເຫັນ ຄົນຮູ້ຈັກອັນໃດ ບໍ່ແມ່ນວ່າ ໂອ້ຍ ເຕັງຢູ່ໃສ ລົ້ມຢູ່ໃສກໍມີແຕ່ບ່ອນເຈັບຢູ່ ມັນກະຫຼາບເດ້ຄົນເນາະ. ຄັນລົ້ມກາງຄືນນະ ເຕັງກັນກາງຄືນກໍເຈັບຫັ້ນນະ ຄືເຮົາລົ້ມກາງເວັນອັນໃນອັນຫົນທາງນັ້ນ. ແມ່ນ. ລະລົ້ມກໍເຈັບ. ໃກ້ຊິເຂົ້າໄປລົ້ມຊັ້ນລະ ຊຸກໜີໂລດເດ້ແມ່ນບໍ່? ໂດຍ. ໂຕນັ້ນນະ ອັນນີ້ດຶງມາຊ້ຳແມ່ນບໍ່? ກາງຄືນມັນມີແຮງກວ່າກາງເວັນໄດ໋ເນາະ. ແມ່ນ. ລົ້ມກາງຄືນ ຈັ່ງຊັ້ນໄດ໋ນາງເອີຍ. ຕາມຂ້ອຍວ່ານະ ຄັນໄດ້ຊາວນາງນີ້ມາຢູ່ນຳ ຄັນຕາມລາວເວົ້າດຽວນີ້ ຄືຊິເປັນເຮືອນເປັນຊານ ເປັນຜົວແກ້ວເມຍທິບແທ້. ແຕ່ກີ້ພໍ່ໃຫຍ່ບໍ່ເວົ້າວ່າ ແຕ່ກີ້ບໍ່ມັກສະເປັກຊາວນາງ ວ່າສະເປັກຊາວນາງບໍ່ໄດ້ອ້ວນ ຊາວນາງຈ່ອຍ. ຈ່ອຍໆ ອ້ວນກະ ຈ່ອຍໆແຮງໆ ອ້ວນກະຕາມ ຈ່ອຍກະຢ່າ. ຂ້ອຍຖາມເຈົ້າວ່າຊິເອົາບໍ່ນາງ ຂ້ອຍຊິໄປຮ້ອງຂໍຍໍມື ເຈົ້າວ່າຟັງກ່ອນ ເຈົ້າວ່າ ຂ້ອຍເອົາສາມເມຍແລ້ວ ເຈົ້າຍັງຊິຟັງຢູ່ບໍ່ດຽວນີ້ນະ? ຂ້ອຍຢາກຖາມເຈົ້າຄືນຫຼັງບາດນີ້ນະ ສາມເມຍແລ້ວເດ້ ແຕ່ຂ້ອຍຖາມເຈົ້າວ່າ ພໍ່ໃຫຍ່ໄປຂໍ ຕອນນັ້ນເດີນາງ ເຈົ້າຕົ້ມໄກ່ມາໃຫ້ຂ້ອຍກິນແມ່ນບໍ່ຫຼືບໍ່? ຄັນພໍ່ໃຫຍ່ໄປຂໍຈຸບເຈືອກໍ ນີ້ ຜູ້ເອົາມາແມ່ນບໍ່? ບ່າວໜອມນີ້ ເອົາໄກ່ນີ້ ບ່າວພອນ ເອົາໄກ່ມາໃຫ້ຂ້ອຍກິນນີ້ ຂ້ອຍກິນເລີຍ. ບໍ່ນ້ອຍ ຊາວນາງວ່າມີແຕ່ມັກ ມັກ ບໍ່ເຫັນໄປຂໍ ໄປຂໍ ໄປຂໍຜູ້ອື່ນລະວ່າ. ແມ່ນ. ເອົາ ເວົ້າເນາະ ຂອງ ກໍຂ້ອຍຊິບໍ່ໄປຂໍນີ້ ຂອງຊາວນາງຟັງເດ້ ຄັນຊາວນາງໂທມາ ອັນພໍ່ໃຫຍ່ເອີຍ ວ່າຊັ້ນ ມາຂໍຂ້ອຍເດີ ວ່າຊັ້ນ ມື້ນັ້ນວັນນີ້ ໂອ້ຍ ຂ້ອຍໄປໂລດ. ແນວໃດກໍດີ ຂ້ອຍກໍບອກເອື້ອຍບອກນ້ອງໄປ ໄປຂໍເມຍເຮົາໄດ້. ອັນນີ້ເຈົ້າບັດໂທໄປ ບັດເວົ້າໄປແນວອື່ນພຸ້ນ. ແມ່ນໆ. ຂ້ອຍຍັງດຳນາບໍ່ແລ້ວ ຂ້ອຍວ່າ ເອົາເລີຍເດີບາດນີ້ ແລ້ວບໍ່ດຽວນີ້ ແລ້ວແຫຼະ ໄປຂໍໄດ້ບໍ່? ແລ້ວແຕ່ເນາະ ເອົາ ຫັ້ນ ອັນນັ້ນແຫຼະ ຂ້ອຍວ່າມັນລົງໃຈບໍ່ ແລ້ວແຕ່ ເອົາອີ່ຫຼີບໍ່? ຄັນເຈົ້າວ່າຕົກລົງອີ່ຫຼີນັ້ນ ຍັງບໍ່ໄດ້ຕົກລົງກັບພໍ່ໃຫຍ່ ອັນນັ້ນແມ່ໃຫຍ່ເດີ ອັນນີ້ແລ້ວເຈົ້າເວົ້າໂຕນີ້ ຂໍໄວໆເນາະນາງ ແມ່ໃຫຍ່ອັນນັ້ນທຳມະດາ ເຮົາຍັງບໍ່ໄດ້ຄຸຍກັນເນາະ ຫາກເຫັນໜ້າຕາກັນ ຂ້ອຍເອົາເຈົ້າ ຂ້ອຍບໍ່ໄດ້ເອົາແມ່ໃຫຍ່ມານຳໃດ ພໍພຽງແຕ່ວ່າ ເອົາ ກໍຮູ້ຢູ່ວ່າເອົາຂ້ອຍຫັ້ນ ບໍ່ໄດ້ເອົາແມ່ໃຫຍ່ ກໍຮູ້ຢູ່ຂ້ອຍ ຈັ່ງຊັ້ນໄດ໋ນາງເອີຍ ຂ້ອຍກໍຮູ້ຢູ່ວ່າອັນນັ້ນຢາກໄດ້ລູກເນາະ ບໍ່ຢາກໄດ້ແມ່ ພຸ້ນແຫຼະ ໝູ່ລາວກໍຕຸ້ຍອີ່ຫຼີເນາະ ຢາກເປັນ ບັດຜູ້ເຈົ້າບັດຢາກຈ່ອຍຈັກໜ້ອຍ ຈ່ອຍແກ່ດອກ ບ່ອນມັນພີກໍຊິມີຢູ່ດອກເນາະ ບໍ່ພໍ່ໃຫຍ່ ແມ່ນ ໝູ່ສາວນາງກັບສາວນາງ ຜູ້ໃດງາມກວ່າ ໝູ່ກັບຄົນ ໂຍ ກໍບໍ່ແພ້ຄົນແຫຼະເນາະ ຄັນເລືອກກໍຊິເລືອກໃຜ ກໍຊິເລືອກຄົນພີ້ແຫຼະກ່ອນ ບໍ່ເລືອກແລ້ວໝູ່ນີ້ ເອົາໝູ່ມາໃຫ້ເມຍບໍ່ໄດ້ເດ້ ຄັນບໍ່ເອົາສາວນາງມາໃຫ້ເມຍໄດ້ ແມ່ນແລ້ວ ແມ່ນຄວາມລາວແຫຼະ ຄັນເອົາໝູ່ນີ້ມາແມ່ນບໍ່ ເຮັດກິນກໍເຮັດບໍ່ເປັນ ໜຶ້ງເຂົ້າກໍໜຶ້ງບໍ່ໄດ້ ຄັນສາວນາງໜຶ້ງເທິງເຂົ້າ ເຮັດເທິງກິນ ນອນນຳອີກ ເກົາຫຼັງໃຫ້ອີກນະ ເກົາອັນຄັນຫຼັງວ່າຊັ້ນ ອ້ອຍຫຼັງໃສ່ເກົາໃຫ້ໂລດເດ້ນີ້ ແມ່ນ ຊັກເສື້ອຊັກຜ້າອີກ ແມ່ນບໍ່ນາງ? ໂດຍ ແນ່ ຈັ່ງຊັ້ນຕິຄົນເຮົາ ຄັນຂ້ອຍເຮັດບໍ່ເປັນ ຂ້ອຍກໍບອກລາວເດ້ ເອົາແລ້ວ ຂ້ອຍຢາກເປັນຄູ່ແນວໃດ ເລື່ອງເຮັດກິນນີ້ ໜ້ານູນເຈົ້າຂ້ອຍຄາດໃຫ້ຮຽບຮ້ອຍ ໂດຍ ໂດຍ ຈົນມັນພຸ້ນແຫຼະ ຈົນມັນຫຼຸບລົງພຸ້ນແຫຼະ ແມ່ນ ໂອ້ຍ ແລ້ວນູນຄືເກົ່ານັ້ນແຫຼະ ເອົາ ຈະມັນສະເໝີຫັ້ນບໍ່? ໜ້ານ້ອຍ ທາງດີເລີຍເນາະ ບໍລິສັດທາງດີ. ຢ້ານວ່າໜ້ານູນກໍຫວງໄວ້ອັນ ບໍ່ຫວງແລ້ວເນາະ ຄັນເອົາ ໃຄຢູ່ດອກ ເອົາຜົວໄດ້ ມີເດ້ ມີເດ້ ຂ້ອຍບໍ່ຊີ້ໃສ່ຜູ້ນັ້ນຜູ້ນີ້ດອກ ເມຍຂ້ອຍມີເດ້ ແຕ່ລະຄົນຂ້ອຍເອົາຜ່ານມານີ້ ເຂົາຫວງບໍ່? ຫວງເດ້ ແມ່ນບໍ່? ຫວງເດ້ ລາງຄົນວ່າເປັນແນວນັ້ນ ລາງຄົນວ່າເປັນແນວນີ້ ເປັນ ສົມມຸດວ່າເປັນບ່ອນມັນຄັບຫັ້ນນະ ເຮົາສົມມຸດວ່າເຈົ້າເປັນບາດແຂ້ງນີ້ນະ ຂ້ອຍວ່າຊິເອົາໄມ້ມາແທງໃນບ່ອນບາດເຈົ້ານະ ຂ້ອຍກໍບໍ່ຢາກແທງເນາະ ແມ່ນບໍ່? ເມຍເປັນ ໂດຍ ຈັ່ງຊີ້ນະ ເປັນ ມັນເປັນໃສ່ບ່ອນຂ້ອຍເຄີຍອັນແທງຫັ້ນນະ ຂ້ອຍລົດຈຽມເມຍຫັ້ນນະ ບັດນີ້ລົດເລີຍວ່າຂ້ອຍຮ້າຍ ຈັ່ງຊັ້ນຈັ່ງຊີ້ກໍມີເດ້ ເມຍຂ້ອຍນະ ແຕ່ລະຄົນຫັ້ນນະ ຫາກບໍ່ແມ່ນເປັນເບິດທຸກຄົນດອກ ເປັນແຕ່ລະບາງຄົນ ແມ່ນ ບັດແລ້ວເພິ່ນວ່າຂ້ອຍນັ້ນຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ ທີ່ວ່າໂຕນັ້ນເປັນຈັ່ງຊັ້ນ ເປັນແນວນີ້ຫັ້ນນະ ຈົນໄປຫາຍຸບຢາມາໃສ່ ຈົນຫາໝໍເຂົາມາປົວມາເປົ່າກໍມີໄດ໋ ໂດຍ ແທ້ຈິງບໍ່ໄດ້ເປັນຫຍັງ. ອໍ ມັນຢາກເອົາໂຕນັ້ນມາທັບຖົມມັນເດ້ ຂ້ອຍຊິບອກ ເຈົ້າບໍ່ເວົ້າບໍ່ແນະນຳ. ບໍ່ ໃຄຢູ່ຄັນສົມບູນແນວນັ້ນນະ ຈັ່ງຊັ້ນດອກ ຂ້ອຍໂລດ ໂອ້ຍ ບໍ່ເບື່ອຮັກ ສ່ຳກັນແຫຼະ ຄັນເພິ່ນເວົ້າວ່າບັກຫຼ້າອີ່ມບັງຄະຫຼາມ ມັນອີ່ມຄືຄູ່ມື້ນີ້ ແມ່ນ ຄືນີ້ແຫຼະ ຈົນຊື້ໝູນຳເຈົ້ານີ້ມານີ້ ເບື້ອງໜຶ່ງຂ້ອຍກໍຊິຜູກແຂນຂາໝູໂຕນີ້ແຫຼະ ແປວ່າອັນໃຫ້ອ້າຍນ້ອງຂ້ອຍມາຈ້ຳ ອັນນັ້ນແຫຼະ ຂອງຕາບໍ່ເຫັນແລ້ວລະ. ແມ່ນ ອ້າຍນ້ອງຂ້ອຍຜູ້ທີ່ອັນລ່ວງລັບດັບຂັນໄປແລ້ວ ດຽວນີ້ນັ້ນເລີກລາກັນເລີຍເດີ ຜູ້ນີ້ກັບຜູ້ນັ້ນນັ້ນ ບໍ່ໃຫ້ອັນແຕະຕ້ອງປອງດອງຄືໃດ ໃຫ້ເພິ່ນບອກ ຜູ້ທີ່ລ່ວງລັບດັບຂັນຫັ້ນນະ ເລີກໂຕນັ້ນແຫຼະ ກໍບໍ່ຫຼາຍດອກ ສອງສາມຕອນກໍແລ້ວດອກໂຕນັ້ນນັ້ນ. ໂດຍ ບັດນີ້ລະຂ້ອຍກໍຊິເອົາເຄື່ອງອັນນັ້ນມາ ແລ້ວກໍມາຜູກແຂນຂ້ອຍເລີຍຫັ້ນນະ. ໂດຍ ຫາກແຕ່ວ່າໝູ່ເຈົ້ານັ້ນຊິຮອດເບິດທຸກຄົນລະ. ຂ້ອຍຊິອັນນັ້ນລະ ໄປບອກເບິດເອື້ອຍນ້ອງນີ້ກໍດີ ກໍບໍ່ໄດ້ແມ່ນເຮັດໃຫຍ່ໄດ໋ນີ້ ໝູນ້ອຍໂຕດຽວນີ້ລະ. ໂດຍ ໄກ່ກໍຊິຫວ່າງສາມສີ່ໂຕນີ້ລະ. ເພີ່ມແຕ່ວ່າເຂົ້າກຸ້ມກິນເນາະ. ຈັກວ່າຢາກເວົ້ານຳຊາວນາງໜ້ອຍໜຶ່ງ ຄັນລາວຊິພ້ອມຂ້ອຍ ຄັນລາວບໍ່ພ້ອມແລ້ວບໍ່ຈັກ. ຂ້ອຍກໍບໍ່ມີຫຍັງ ຂ້ອຍກໍທຸກ ບໍ່ຍາກ ບໍ່ ບໍ່ ຂ້ອຍບໍ່ຕິແນວນັ້ນນະ ຂ້ອຍໃຫ້ເຈົ້າມາຄົວໄກ່ ຄົວກາ ຄົວນັ້ນຄົວນີ້ໃຫ້ຂ້ອຍໄດ້ບໍ່? ມາຕົ້ມມາຫຍັງຫັ້ນນະ ຂ້ອຍບໍ່ເຄີຍເຮັດກິນ. ເອົ້າ ກໍວ່າໄປຕຳຕ້ອງຕົວນີ້ຫັ້ນ ກໍບໍ່ເຄີຍເຮັດກິນ. ລົກປີກມັນຊິບໍ່ເປັນບໍ່ໄກ່? ລົກປີກມັນເປັນຢູ່ ແຕ່ເຮັດກິນນີ້ຊິບໍ່ເປັນ. ລົກປີກແລ້ວກໍເອົາໄປຕົ້ມ ບັດນີ້ເຮັດໄກ່ຂວັນນັ້ນເດ້ ເຈົ້າກໍໂຕໜຶ່ງ ຂ້ອຍກໍໂຕໜຶ່ງ ແມ່ນບໍ່? ໂຕນັ້ນອາດຈະເປັນຢູ່ເນາະ ແມ່ນ ມາເຮັດກິນນີ້ອາດຈະບໍ່ເປັນ. ບໍ່ ບໍ່ໄດ້ເຮັດກິນດອກ ຕົ້ມຊື່ໆ. ເປັນຢູ່ນຳບໍ່ຖືກປາກ ເຮັດກິນນີ້ຢ້ານບໍ່ຖືກໃຈໝູ່. ຄືໝູນີ້ຂ້ອຍກໍມີອ້າຍນ້ອງດອກມາເຮັດນະ ບໍ່ແມ່ນວ່າເຮົາບໍ່ຕ້ອງດອກ ເລື່ອງໝູນີ້ສັດໃຫຍ່ຫັ້ນນະ ໂດຍ ໃຫ້ເຂົາພຸ້ນມາເຮັດ. ໂດຍ ຊັ້ນດອກ ມື້ຜູກແຂນນັ້ນກໍບໍ່ໄດ້ເວົ້າລ່ວງຫຼາຍແຫຼະ ຟັງເບິ່ງ ຄັນວ່າມັນໄດ້ຊ່ຳນີ້ກໍເຮັດໄປຊ່ຳນີ້ ຄັນມັນໄດ້ອັນສັດໃຫຍ່ນະກໍຊິເວົ້າກວ້າງແດ່ຫັ້ນແຫຼະ ມັນຫາກຍັງຫາບໍ່ໄດ້ ບໍ່ໄດ້ເຮັດມື້ນີ້ມື້ອື່ນດອກ ຍັງຫຼາຍມື້ຢູ່ ຊິຫາເບິ່ງຫວ່າງໃກ້ໆນີ້ແຫຼະ. ຈະເອົາຫຍັງເກືອໝູ ມີແລ້ວແນວເກືອມັນ? ຮະ? ເກືອໝູນີ້ມີແລ້ວແນວເກືອ ຫຳມີແລ້ວ? ບໍ່ມີແລ້ວ ຂ້ອຍກໍຊິເອົາເຂົ້າຫັ້ນແຫຼະ ເກືອເຂົ້າສຸກຂ້ອຍຫັ້ນແຫຼະ. ບໍ່ມີເນາະ ໃສ່ຮາງ ເຂົ້າແຫ້ງກໍໄດ້. ບໍ່ຍາກດອກ ຕົ້ມເອົາຫັ້ນນະ ຕົ້ມ ເຂົ້າ ຕົ້ມແລ້ວ ເຂົ້າໜຽວມັນກິນຢູ່ແລ້ວ ເຂົ້າກໍມີຢູ່ ບໍ່ຍາກ. ບໍ່ຮອດອາທິດ ບໍ່ຮອດອາທິດວ່າ ວິດວັນສິນພຸ້ນແຫຼະ ຈັ່ງຊິໄດ້ເຮັດ ເຮັດຫຍັງກໍດີ ບໍ່ແມ່ນຊິເຮັດນີ້ເນາະ ມັນກຳລັງມື້ຊິເຂົ້າພັນສາເລີຍເດ້. ມື້ອື່ນມື້ຮືແລ້ວ ມື້ນີ້ຈັກຈະຄ່ຳ ມື້ນີ້ແມ່ນ 10 ບໍ່ ຫຼື 11 ມື້ນີ້ ຊິເຂົ້າພັນສາແລ້ວບໍ່ນີ້? ເອີ ເບິ່ງເດີ ມື້ນີ້ວັນທີ 25 ບໍ່? ຄ່ຳມື້ 9 ເຂົ້າພັນສາ 10 ມື້ນີ້ແຫຼະ ເຂົ້າພັນສາປະມານວັນທີ 29 ບໍ່? ເອີ ເຂົ້າພັນສາກັບມື້ເພັງໂລດແຫຼະ ປະມານ ເຂົ້າພັນສາ ຂ້ອຍຢາກໃຫ້ມັນວິດຊະກ່ອນ ວິດ ສາມສີ່ມື້ ວັນສິນຊະກ່ອນນາ ຈັ່ງຢາກເຮັດນີ້. ຮອດໂດນເຕີບແລ້ວ ເພິ່ນ ຊິຖາມເບິ່ງອາຈານເພິ່ນຊະກ່ອນ ຜູກຂໍ້ຕໍ່ແຂນນຳພ້ອມເລີຍນະນີ້. ຂ້ອຍຢາກໃຫ້ມັນແລ້ວ ຈັ່ງຊິໄປຫາເອົາຊາວນາງມາເຮັດເມຍ. ໂດຍ ໂດຍ ຊີ້ນະ ມາຢູ່ນຳບັດນີ້. ເອົາບໍ່ ຊາວນາງ ໃຫ້ພໍ່ຕູ້ໄປຂໍ? ເອົາ ຄັນລາວໄປຂໍ. ເອີ ເອົາ ໃຜຊິບໍ່ຂໍ ເມຍຂ້ອຍແຕ່ລະຄົນ ຂ້ອຍບໍ່ແມ່ນເອົາມາຊື່ໆໃດ ເຈົ້າຂໍ ຜູ້ນີ້ຈົນ ເຈົ້າແຕ່ງໂຕນີ້ຫັ້ນ ລາວໄປຢູ່ນຳແມ່ນ ຈົນແຕ່ງຜູ້ນີ້ນະ ຊິເວົ້າຖາມໂລດ ໄປນຳ ແຕ່ງເງິນຄ່າດອງ 8 ລ້ານແມ່ນບໍ່ ຂ້ອຍທອດເບິດ ໝູໜຶ່ງໂຕ ຍັງແຕ່ງົວວ່າອອກພັນສາລາພະເຈົ້າຈັ່ງຊິໄປທອດໃຫ້ ລາວບັດປີ້ນໄປທາງໃໝ່ ຂ້ອຍ ພໍ່ບ້ານບ້ານເຂົາຈົນເວົ້າວ່າບໍ່ທັນໄດ້ແຕ່ງນະ ລາວວ່າ ແມ່ນປັບ ພໍ່ບ້ານນີ້ກໍຊ່ຳກັນ ຄັນແມ່ນວ່າທາຍເລກກໍບໍ່ຜິດຈັກໂຕ. ໂອ້ ໃຊ່ເລີຍເນາະ ຈັກເຊັ່ນໃດ ຂ້ອຍກໍໄປເສຍຊະ ໃຫ້ມັນແລ້ວ ໂທ້ບໍ່ດີນ້ອງຂ້ອຍວ່າ ເຊົາ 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 ຄັນເອົາມານີ້ມັນເລື່ອງນ້ອຍ ມັນຊິເປັນເລື່ອງໃຫຍ່ ເຂົາແມ່ນຄວາມເຂົາ ຄວາມບໍ່ມີຫາ ຄວາມບໍ່ມາເວົ້ານີ້ ມັນກໍບໍ່ເປັນແລ້ວເຮີ້ຍເນາະ ເຫັນວ່າເວົ້າຫຍັງກໍດີ. ຈັ່ງວ່າຄັນຊິເອົາຊາວນາງຊິຖາມຄັກໆຊະກ່ອນ ຄັນຊິເອົານາງ ໂດຍ ເອົາໂລດນີ້ບໍ່ເອົາເດ້ ແນວໃດກໍຢ່າດອກ. ຖາມຄັກໆ ຈົນຮັບປາກທຸກຢ່າງບໍ່ໄດ້ ຈົນເຂົາໂທມາຖາມເນາະ ເຈົ້ານະເອົາເມຍນະບໍ່ໄດ້ຖາມໃຜບໍ່? ເອົ້າ ຈັກຊິຖາມໃຜເນາະ ຂ້ອຍມັກແລ້ວຂ້ອຍເອົາ ຂ້ອຍວ່າຊີ້ແຫຼະ. ຊິໄປຖາມເບິດບ້ານນີ້ກໍມັນບໍ່ໄດ້ຖາມແລ້ວ ເຂົາກໍບໍ່ຮູ້ຄືກັນແຫຼະ ຢູ່ຄົນລະບ້ານ ເຂົາຫຼຽວເບິ່ງໜ້າກໍເບິ່ງໜ້າມັນແດ່ ຫຼຽວເບິ່ງກົ້ນເບິ່ງຊົນມັນນຳ ເຂົາວ່າ. ເອີ ກໍແມ່ນຢູ່ ໝູ່ເຈົ້າເວົ້າແນວນັ້ນກໍ ເວົ້າກໍຖືກຢູ່ເນາະ ຍອມຜິດແລ້ວ ຂ້ອຍກໍບໍ່ໄດ້ຖາມໃຜ ກໍຊາວພົນເອົາມາໃຫ້ ມື້ນັ້ນກໍດີ ເອົາມາແລ້ວ ກໍບໍ່ໄດ້ເວົ້າຫຼາຍຄວາມ ລາວກໍ ເອີ ລາວວ່າ ຈົນລາວເວົ້າວ່າ ລາວອອກຮອດ 10 ຜູ້ໃດລາວເວົ້າ ອັນເມຍຄືຊິປະໄປນະ ວ່າລາວປ້ອຍ ລາວດ່າ ລາວຈັ່ງຊັ້ນຈັ່ງຊີ້ ປະລາວໄປ ບັດຂ້ອຍຢູ່ນຳ ລາວບໍ່ເຫັນລາວດ່າ ບັດລາວປະ ລາວໃສ່ອີກບາດນີ້ນະ ໂອ້ ສະເພາະເມຍເຈົ້າຈຶ່ງປະ ລາວ ເຈົ້າດ່າລາວ ຂ້ອຍວ່າ ລາວເອົາໄປໂຕນີ້ອີກໄດ໋ ກະຢ່າລາວ ເຮົາບໍ່ໄດ້ດ່າເມຍພໍ່ບາດ ຄວາມໜຶ່ງບໍ່ໄດ້ດ່າ ບໍ່ໄດ້ປ້ອຍ ຄ້ອນສັ່ນບໍ່ໄດ້ຕີ ຄ້ອນຮີບໍ່ໄດ້ຟາດ ລາວຢາກໜີຈາກເຮົາແຫຼະ ກະໜີ ຊິຍາກພຽງ ຄົນ ຄັນຊິຜູກໄວ້ ບັດລາວບໍ່ໄດ້ເປັນໂທດ. ແມ່ນ ເປັນຈັ່ງຊັ້ນນະ ຂ້ອຍເວົ້າແຈ້ງໂລດແຫຼະຂ້ອຍ ຄືເຊົ້ານີ້ ອັນ ບໍ່ແຕ່ເຊົ້ານີ້ ຄືນນີ້ຄືກັນ ຈັກເທົ່າໃດສາຍ ຊາວເມືອງຊົນໂທມານັ້ນ ມາເອົາຂ້ອຍພີ້ນາ ລາວຕົບເອິກໃສ່ເປະໆ ຂ້ອຍບໍ່ທັນໄດ້ຜົວຈັກເທື່ອໃດລາວວ່າ. ໂອ້ ຫາກຂ້ອຍເບິ່ງຖານະໃນຄອບຄົວເຈົ້ານີ້ ຂ້ອຍເອົາໄດ້ລາວວ່າ. ໂອ້ ເຖົ້າກະຢ່າ ຂ້ອຍເອົາໄດ້ລາວວ່າ ຄັນຄືເຈົ້າ ເຈົ້າໃຫ້ໄປຮັບບໍ່ພໍ່ໃຫຍ່? ໃຫ້ຂຶ້ນໄປເບິ່ງບໍ່? ແປວ່າຂ້ອຍຍັງຊິລົງໄປຫາລາວ ລາວວ່າມາແມ້ ລາວວ່າມາຫຼິ້ນນຳຂ້ອຍ ມາຊະກ່ອນ ລາງເທື່ອຂ້ອຍບໍ່ມັກເຈົ້າ ກະຫາຍກັນໄດ້ ໄດ້ລະວ່າໄດ້ ຂ້ອຍວ່າ ຫາເຈົ້າບໍ່ມັກຂ້ອຍກະຫາຍກັນ ລາວວ່າບໍ່ເປັນຫຍັງ ມາຮອດພໍ່ຮອດແມ່ ເຈົ້າມີຈັກຄົນຢູ່ໃນເຮືອນເຂົາ? ແລ້ວບັກຍາວຕິດສູງເທົ່າຫຍັງ? ຮະ? ບັກຍາວຄືຕິດສູງ? ເອົ້າ ມັນໄປຜູກງົວເດ້ ມັນກົ້ມລົງ ມັນກະຕິດແລ້ວວ່າບັກຍາວ ເຂົາມັນລົງຕ່ຳແລ້ວນີ້ ນຶກໄປຄົບຜູ້ສາວຊະດອກ. ບໍ່ ເຈົ້ານາຍຫາກະມາຮອດນີ້ ຍັງໄປ ຜູ້ນີ້ຢາກຫາໂທດກັບຂ້ອຍໄດ້ວ່າ ຜູ້ສາວນີ້ເນາະ ເຈົ້ານາງບໍ່ຫາກະມານັ່ງນີ້. ແມ່ນໆ ແມ່ນບໍ່ນາງ? ໂອ້ ຢາກຫອມແກ້ມເດ້ນາງ ຊົ່ວ ອາຍຄົນແລ້ວນາງ ຂ້ອຍມັນ ຄັນແພງນີ້ຢາກຫອມແກ້ມ ຢາກດົມແກ້ມ ດົມ ຄືກັນກັບເດັກນ້ອຍ ຄັນເຈົ້າຈັບນີ້ ເຈົ້າຕ້ອງດົມ ດົມແກ້ມແມ່ນບໍ່? ເຈົ້າແພງບໍ່ ຫຼືວ່າ ເຈົ້າຮ້າຍ ເຈົ້າ ຕ້ອງດົມ ແພງຢູ່ກັບຜູ້ໃຫຍ່. ເມຍຂ້ອຍນີ້ເຫັນຜູ້ໜຶ່ງ ເມຍບ້ານກາງນີ້ ເມືອງຕະໂອ້ຍນີ້ ລູກນະນອນໃນອູ່ເນາະ ນອນໃນອູ່ ລາວໄປ ແລ້ວເຂົາມາເນາະ ຄົນອື່ນພຸ້ນແຫຼະມາ ໂອ້ຍ ອີນີ້ແນວເປັນຕາຊັງ ຂີ້ຮ້າຍກະເດຍກະເດາະເຂົາວ່າ ມັນຕຸ້ຍ ມັນອ້ວນຫັ້ນນາ ແລະຄົນເຮົານີ້ທັງຫຼາຍນະ ເຂົາເວົ້າຂີ້ຮ້າຍເນາະ ຂີ້ຮ້າຍກະເດຍກະເດາະ ໂອ້ຍ ມັນວ່າ ຄົນລາຍເທິງເດ້ ບັດເຂົາເມືອດອກ ຄວາມຫັ້ນມັນກະບໍ່ດອກ ເວົ້າມາເຫັນລູກຂ້ອຍແລ້ວເວົ້າວ່າລູກຂ້ອຍຂີ້ຮ້າຍ ເອີ ແນວເປັນຕາຊັງ ຊັງໄປຫຍັງລູກຂ້ອຍ ຊັງລູກຂ້ອຍເຮັດຫຍັງບໍ່ໄດ້ ແທ້ເຂົາເວົ້າຄົນຮັກເນາະ ເຂົາເວົ້າແນວນັ້ນ ຄົນລາວເຮົາ ແປວ່າຮັກແພງຈັ່ງຊັ້ນຊີ້ແຫຼະ ແນວເປັນຕາຊັງວ່າ ລາວພັດວ່າເວົ້າໃສ່ລູກລາວນີ້ ໂອ້ ລາວບໍ່ຮູ້ເນາະ ເຈົ້າບໍ່ຮູ້ເມື່ອຫຍັງບໍ່? ຂ້ອຍກໍເລີຍຖາມ ເວົ້າໄປຊັງ ເຂົາເວົ້າວ່າເປັນຕາຊັງວ່າເຂົາແພງ ເອົ້າ ແພງກໍວ່າແພງແຫຼະລາວວ່າ ອັນນີ້ວ່າເປັນຕາຊັງ ເອີ ໂອ້ຍ ຂີ້ຮ້າຍ ລູກຂ້ອຍລະງາມຂາວຈູນພູນຢູ່ ເຮັດໄດ້ວ່າຂີ້ຮ້າຍລາວວ່າ ຕັ້ງບໍ່ຈັກສັງນາງເອີຍ ຂ້ອຍຈັ່ງວ່າ ໂອ້ຍ ນັ້ນນະເມຍ ຫຼາຍຄົນນີ້ຫຼາຍເປັນ ເຈົ້າຊ່ວຍແຕ່ນັ້ນເດີ ບັດໃດເຈົ້າໄດ້ລູກເດີ ບັດເຂົາມາເວົ້າເດີ ໃຫ້ວ່າອັນລູກເຈົ້າຂີ້ຮ້າຍແທ້ນາງເອີຍ ຊັ້ນ ເຂົາເວົ້ານຳເຂົາ ແຕ່ເຈົ້າກໍຊິຮູ້ເມືອນແລ້ວວ່າເຂົາເວົ້າຂີ້ຮ້າຍນະ. ເອົາເນາະ ຄັນວ່າມັນນຳ ບາງຄົນກໍໄດ້ ອັນນັ້ນເອົາໄປເອົາມາໂລດ ດຳ ບາງຄົນກໍຂາວ ນີ້ ລາງຄົນນັ້ນ ນີ້ ບ້ານຫ້ວຍເມົານີ້ ຂອງຄົນຢູ່ບ້ານນາຫວ່າຄຳແຄ້ນ ຜູ້ໃດ ຜົວອີເວີນນີ້ ມັນມາເປັນລາວເທິງ ບັດມາເວົ້າອັນ ຖາມກັນໃນນັ້ນນີ້ ຖືກກັນຢູ່ໃດ໋. ເຂົາຖາມວ່າງົວນະແມ່ນຫຍັງ ຄວາຍນະແມ່ນຫຍັງ ໝໍນັ້ນຖາມນະ ຮູ້ຈັກກັນຢູ່ໃດ໋. ຄົນນັ້ນຍັງບໍ່ໄດ້ເອົາຜົວໄດ໋ ດຽວນີ້ ຢູ່ໃນເຮືອນພໍ່ ໂທມາໃຫ້ລົງໄປເອົາບໍ່ ວ່າຢ້ານເອົາມາແລ້ວ ໂຕແຕ່ງໃດ໋ ໂຕຮັງບໍ່ໄດ້ບໍ່ ຊິມາເອົາແຕ່ງ ແຕ່ງລູກຄຶດຮອດໂຕ. ໂອ້ຍ ຜີຫ່າມຶງເອີຍ ໂຕເອງວ່າ ຄຶດຮອດໄດ໋ ຈັກໜ້ອຍແຕ່ງເອົາມາ ຈັກໜ້ອຍໂຕຢາກເມືອອີກ ບໍ່ ແຕ່ງຫຼັບຕາຍໂລດນະ ແຕ່ງຫຼັບຕາຍໂລດ ວ່າໂຕແຕ່ງ ຄັນແຕ່ງມາອີກ ບາດນີ້ໃຫ້ຕາຍໂລດ ມັນວ່າ. ບໍ່ວ່າ ແຕ່ງບໍ່ເຊື່ອໂຕດອກ ໂຕອຸ້ມລູກໜີແຕ່ແຕ່ງ ຈົນແຕ່ງນ້ຳຕາຕົກຕາຍ້ອຍນຳນີ້ວ່າ ແຕ່ງຄຶດຮອດ. ແທ້ຈິງບໍ່ແມ່ນລູກຂ້ອຍເດ້ນາງ ລູກຜົວເກົ່າມັນ. ຜົວປະກັນໄດ້ເດືອນໜຶ່ງ ແລ້ວມາໄດ້ລູກ ໄດ້ລູກອອກແຕ່ທ້ອງນະເດືອນໜຶ່ງ ພໍດີເຮົາໄປເອົານະ. ທີນ້ອຍໆ ຍັງອຸ້ມແດງໆນີ້ ອັນແພຕະໂລມັນເຈ້ຍລູກມັນນະ ເປັນຕາຢ້ານມັນຂາດຕົກລົງ. ໂດຍ ມັນຜູກສົ້ນມັນໃສ່ກັນແລ້ວ ມັນເອົາລູກມັນປ້ອນຊັ້ນລະ ຟາດຊັດຄືທາງຫຼັງເລີຍ. ມັນໃຊ່ ມັນ ຢູ່ທາງຫຼັງພີ້ເດ້. ໄປຍ້າຍງົວຍ້າຍຫຍັງ ຕົວເອງ ໂອ້ ອີນັ້ນຕົກຕາຍຄັກ ຕົວເອງວ່າຕາຍໂລດ ຕົກແຕ່ບ່າມັນ ຫາກບໍ່ໄດ້ຕົກຈັກເທື່ອດອກ. ຢ້ານລັດປາງຫັ້ນຫວາ? ຢ້ານມັນລອດອອກແຕ່ ເປັນປາງເນາະ. ແຕ່ອັນແພມັນນະ ແພຂາດນະ. ຮັກເຄິງເຕີບແລ້ວ ຄືຊິເຫັນຕົວເອງອັນເອົາເມຍແຫຼະ ບໍ່ເຫັນໂທມາ. ຄືນນີ້ສາວເມືອງຊົນ ຄືນນີ້ໂທມາເລີຍ. ໂທທາງເບີ ແລ້ວໂທທາງເຟສ ພໍ່ໃຫຍ່? ໂທທາງເບີ ບໍ່ ທາງເຟສ. ເປີດກ້ອງ ບໍ່ໄດ້ເປີດກ້ອງບໍ່? ເຫັນໜ້າຕາຢູ່ບໍ່? ຢ່າບອກວ່າແຂ້ວບໍ່ມີອີກຫະ ພໍ່ໃຫຍ່. ຢ່າບອກວ່າແຂ້ວບໍ່ມີ ຍັງຄົນຍັງງາມຢູ່ຫວາ? ໂອ້ ອັນນັ້ນຂ້ອຍໄປກັບບ່າວແຫຼ້ ອັນນັ້ນແຂ້ວບໍ່ມີທາງລຸ່ມ. ຢ່າບອກວ່າແຂ້ວບໍ່ມີ ທາງລຸ່ມນະ ອາຍຸ 60 ປາຍ. ຜູ້ສາວຫັ້ນຫວາ? ຜູ້ສາວຫັ້ນແຫຼະ. ຂ້ອຍຈັ່ງວ່າ ໂອ້ຍ ຈະມັນສາດ. ໂທມາອີກແລ້ວ ອັນໂທລະສັບອັນນີ້ມັນເບິດແບັດນີ້ ນີ້ ເປີດຕັດ ເປີດຕັດຢູ່ເດນີ້. ໂທມາບໍ່ໄດ້ຍິນສຽງນະ ພໍ່ໃຫຍ່ບໍ່ໄດ້ຕັ້ງສຽງ. ບໍ່ແລ້ວ ເບິດ. ເມຍນັ້ນໂທມາ ແລ້ວກໍມີຜູ້ໜຶ່ງອີກ. ເມຍໃຜໂທມາ? ເອົາ ເມຍບ້ານອັນນີ້ແຫຼະ ໂທມາແລ້ວ. ຂ້ອຍບໍ່ຮັບ ຂ້ອຍບໍ່ຮັບເບີເມຍນັ້ນ ຂ້ອຍບໍ່ຮັບເທື່ອ. ເປັນຫຍັງລາວກໍໂທມາເນາະ? ຂ້ອຍບລັອກອອກແລ້ວ. ແລ້ວມີຄົນຜູ້ໜຶ່ງຢູ່ໃນນີ້ ຂ້ອຍເບິ່ງໃນອັນຄລິບອັນນີ້ນັ້ນ ຂ້ອຍຄົ້ນໄປແລ້ວເວົ້າກັບຂ້ອຍວ່າຕູ້ກ້ອນນີ້ຄົນຫົວງູຈັ່ງຊັ້ນຈັ່ງຊີ້ ເວົ້າກັບເອື້ອຍກັບນ້ອງ. ຂ້ອຍຈັ່ງວ່າຢາກຮູ້ຈັກມັນຢູ່ນີ້ ເບິ່ງ ຂ້ອຍຊິຄົ້ນເບິ່ງມັນຢູ່ໃສໝໍນີ້. ໂດຍ ຂ້ອຍຊິຮ້ອງມັນມາ ຂ້ອຍຊິໄປຮ້ອງຢູ່ໂພດພຸ້ນ ຮ້ອງໝໍນີ້ມາ. ຂ້ອຍເວົ້າແນວໃດກັບເອື້ອຍນ້ອງເຈົ້າ ຜິດແນວໃດ? ເລື່ອງສັງຄອກສັງຄົມ ເລື່ອງຄວາມຜິດຄວາມນີ້ ຂ້ອຍບໍ່ໄດ້ເວົ້ານະ. ໂດຍ ເລື່ອງມາຈັ່ງຊີ້ແຫຼະແມ່ນບໍ່ ໝູ່ຖາມວ່າ ຈັກເມຍຜູ້ໃດ ຂ້ອຍບໍ່ຈັກຊ້ຳ. ອັນເວົ້າ ອັນໝໍນີ້ເປັນພີ່ນ້ອງກັນນະ. ໂອ້ຍ ຂ້ອຍວ່າເວົ້າບໍ່ງາມແລ້ວໝໍນີ້ນະ. ເວົ້າແບບນີ້ນັ້ນ ຂ້ອຍຢາກຮູ້ຈັກບ້ານມັນຢູ່ດຽວນີ້ນະ. ຂ້ອຍບໍ່ແມ່ນຂ້ອຍບໍ່ຢາກຮູ້ຈັກດອກ ບໍ່ແມ່ນຂ້ອຍຢາກຂ້າຢາກຟັນດອກ. ເວົ້າຫຍັງແບບນີ້ນະ ເວົ້າວ່າເຖົ້າຫົວງູຫົວອັນນັ້ນ. ຂ້ອຍເວົ້າແນວໃດ ຂ້ອຍຜິດແນວໃດ? ເຫັນເຂົາເອົາມາ ຂ້ອຍມາຮຽງກັນນີ້ ເຖົ້າພາຍ ແລະເຖົ້າມາແຕ່ສະຫະລັດຜູ້ໜຶ່ງ ຂ້ອຍຜູ້ໜຶ່ງນີ້ ສາມຄົນນີ້. ໂອ້ ແລະຖາມຜູ້ສາວນີ້ ອັນໃນສາມຄົນນີ້ມັກໃຜນີ້ນະ. ຂ້ອຍບໍ່ໃຫ້ຜູ້ສາວເລືອກເອົາຂ້ອຍດອກ. ໂດຍ ຂ້ອຍເວົ້າຊື່ນີ້ແຫຼະ ຂ້ອຍເອົານີ້ ໃຜບໍ່ໄດ້ເວົ້າໃຫ້ຂ້ອຍເວົ້າອັນນັ້ນໃດ ບໍ່ແມ່ນຂ້ອຍເລືອກເອົາໃດ. ຂ້ອຍຫາແຕ່ວ່າຄວາມຈິງໃຈ. ຜູ້ໃດມັກ ຜູ້ໃດຮັກ ຂ້ອຍກໍຢາກໄດ້ມາເປັນແມ່ເຮືອນແມ່ຊານຄັກແນ່ໃດ. ບໍ່ແມ່ນຂ້ອຍຢາກເອົາມາຫຼິ້ນມາລົມມາອັນນັ້ນຊື່ໆໃດ ເລື່ອງການເອົາເມຍໃດ. ໂດຍ ໂດຍ ແຕ່ລະຄົນນີ້ຄືຊິບໍ່ແມ່ນຊິຢາກແຕ່ງເມຍມາ ເວົ້າຂໍອະນຸຍາດມານອນນຳຊ່ຳໃດຊ່ຳໜຶ່ງນະປະດອກ. ໂດຍ ໂດຍ ໃຜເສຍນຳເບ້ຍເສຍ